າດ ມີແຕ່ປາສ້ອຍເດ້ພີ່ນ້ອງເອີຍ. ເຂົາເຈົ້າພາກັນຕຶກແຫນີ້ໄດ້ປາຫຼາຍໆອີ່ຫຼີ ແຕ່ລະບ້ານ. ໜຶ່ງ ສອງ ສາມ ລຽບຮ້ອຍ. ໂດຍ. ຖືກແລ້ວ ຖືກແລ້ວ ປາໃຫຍ່ແລ້ວ. ເບິ່ງຜົນງານເຮົາ ເບິດຕົວນີ້ບໍ່? ນີ້ ຂາຍ ເຕັມກະຕ່າແລ້ວນີ້ ເຕັມກະຕ່າຄັກແນ່ ເຕັມຄັກເຕັມແນ່ເລີຍນີ້. ຂາຍ 50 ພັນເນາະ ສາມໂຕ. ໂອ້ ໄດ້ຫຼາຍເລີຍ. ໂອ້ ມາຮອດບ້ານແລ້ວກໍພາກັນຄົວປາ ແລ່ປາ ຊອຍປາ. ໄປເອົາໝູ່ຂ້ອຍຫັ້ນແດ່ ຢູ່ເຮືອນພໍ່ພິມນະ. ສະບາຍດີ ສະບາຍດີ ສະບາຍດີສາວມອນນຳ. ສະບາຍດີ ສະບາຍດີ ສະບາຍດີ. ເຈົ້ານີ້ ເຈົ້ານີ້ ນຳກ້ອງ. ສະບາຍດີ ສະບາຍດີ. ຄັບ ທັກທາຍສະບາຍດີຕອນເຊົ້າ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດທຸກຄົນເດີ. ມື້ນີ້ບໍ່ຮຽງມາຫາເຫັດ ໄດ້ເຫັດຫຍັງກໍເອົາເບິດພີ່ນ້ອງເອີຍ ແຕ່ໂຟກັສກໍຄືເຫັດລະໂງກ. ກໍບໍ່ໄດ້ພາສາວມອນມາ ເພາະຝົນຕົກ ແລ້ວກໍນ້ຳແຫ້ງ ຄ່ອນຂ້າງຈະຂ້າມໄປຍາກຢູ່. ຜ່ານມາຈາກບ້ານກີ້ນີ້ ເຫັນເສົາໄຟ ໄຟບັນລະບໍໂຄກ ປາດ ຫັກເບິດເລີຍພີ່ນ້ອງເອີຍ. ທັງສາຍໄຟ ເສົາໄຟ ເຫັດກໍແກ່ແລ້ວນີ້ ເຫັດບົດ ໂອ້ຍ ຈົນເປື່ອຍຕົກ. ມື້ນີ້ມື້ທີສີ່ ຍັງບໍ່ເຊົາຢູ່. ເອົາ ລອງຫາວ່າຊິໝານຫຼືບໍ່ໝານມື້ນີ້ ຕິດຕາມໄປເບິ່ງພ້ອມໆກັນ. ປາດ ໃຜຊິຮູ້ຂ້າມ ນ້ຳລາຍນີ້ ຂ້າມບໍ່ໄດ້ພີ່ນ້ອງເອີຍ. ວ່າຢາກໄປຫາຝັ່ງພຸ້ນ ຝັ່ງພຸ້ນສ່ວນຫຼາຍເຫັດຢູ່ ເບິ່ງນ້ຳເບິ່ງທາງ. ປາດ ໂພດໂພນນ້ຳປີນີ້ນະ ຝົນຕົກແຕ່ຫົວປີເລີຍ. ຫາວິທີຂ້າມ ຂ້າມໄດ້ກໍໄປ ຂ້າມບໍ່ໄດ້ກໍບໍ່ເປັນຫຍັງ. ອັນຕະລາຍເດ້ ນ້ຳແບບນີ້ນະ. ປານກັບເດືອນ 6 ເດືອນ 7 ບໍ່ແມ່ນ ເດືອນ 11 ເດືອນ 10 ເດືອນ 11 ພຸ້ນ. ໂອ້ ຄືຊິຫຼອນຫຼາຍອີ່ຫຼີ ບໍ່ໄດ້ເອົາໜໍ່ ບໍ່ໄດ້ເອົາສຽມມາ. ໂຫດອີ່ຫຼີໄດ໋ ຝົນຕົກປີນີ້. ຍ່າງໄປຍ່າງມາ ພໍດີພໍ້ໄຂ່ນົກ ເຫັນນົກມັນກຳລັງຟັກໄຂ່ ໄຂ່ສາມໜ່ວຍ ແຕ່ກໍບໍ່ເອົາດອກ. ນົກໜັກໜັກ ສີຟ້າ. ບໍ່ຂຶ້ນແຖວນີ້. ໂອ້ໂຫ ທາງນັ້ນຂຶ້ນຫຼືບໍ່ ເຫັດນີ້ນະ ມັນເກີດຫຼືບໍ່? ປາດ ພິລຶກກວ່ານ້ຳ ຕົກແລ້ວ. ແລ້ວ ປາດ ທາງຂົວນີ້ພີ່ນ້ອງເອີຍ ທາງຂົວກໍໄປບໍ່ໄດ້ ກະໂພດວ່າຝົນອີ່ຫຼີໄດ໋. ອັນນີ້ຄືທາງບ້ານປາຈະຕຽນ ຫາບ້ານລະເບົາໂຄກ ໃຜຊິຮູ້ໄປໄດ້ບາດນີ້. ເບິ່ງຂົວກໍຈົນຊິຂາດ ໄມ້ເຕັມຢູ່. ຕົກແຮງເລີຍ. ແລ້ວເດ້ອັນນີ້ນະ. ລະວັງໄດ້ຕົກ ໄດ້ໄປເລີຍໄດ້ຕົກນີ້. ໄດ້ບໍ່ ໄດ້ບໍ່? ໂອ້ ລະວັງ ລະວັງ. ໂອ້ ຕອນນີ້ເອົາຄາມຊ່ອຍ ເຂົາເຈົ້າເອົາລົດຄາມສອງຄັນໃຫ້ ຊຸດລະບໍ່ຮຽງ ມັນປະໄວ້ຫັ້ນແຫຼະ ຖ້າເຮັດອັນໜຶ່ງແລ້ວກໍມາ ລອງໄປຫາເບິ່ງອີກ ຝັ່ງນີ້ ຂ້າມມາຝັ່ງນີ້ ແຕ່ວ່າລົດບໍ່ສາມາດເອົາຂ້າມມາໄດ້ ຫາເບິ່ງວ່າຊິມານຫຼືບໍ່ມານ ຢູ່ໄດ້ພໍເກງເສົານີ້ນະ ທາງນີ້ ໂອ້ຍ ເປ່ເພໄປຫຼາຍ. ໄຟກະຄືຊິເປັນທິດພຸ້ນລະ ຈັ່ງຊິມາ. ບຸກເບິ່ງປານີ້ ຍັງບໍ່ເຫັນ ກະຖືວ່າມັນບໍ່ອອກ ແຕ່ວ່າກະເຫັນຮອຍເຂົາເຈົ້າຢູ່ໃດ໋ ເຫັນຮອຍເຂົາເຈົ້າ ເຫັນຮອຍມ້າ ຮອຍລົດ. ຫວ່າງກ່ອນນັ້ນ ນ້ອງດາມາຫາກັບຈັນມາໄດ້ຫຼາຍ ເຫັດດອກບັກໃຫຍ່ບັກໃຫຍ່. ໜ້າຈະບໍ່ອອກ. ບໍ່ເຫັນເຫັດຈັກດອກເລີຍ. ເບິ່ງຮອຍເຂົາເຈົ້າ ມື້ນີ້ມື້ວານ. ໂອ້ ໂອ້ ຖ້ວມເກີບ ຍິນສຽງເຂົາເຈົ້າເລື່ອຍແລ້ວຢູ່ພຸ້ນ ສຽງຈັກເຫາະ ຈັກອັນຕັດໄມ້ ເຂົາເຈົ້າຕັດຖິ້ມຢູ່ຂົວແລ້ວ. ບໍ່ໄດ້ ບໍ່ໄດ້ ບໍ່ໄດ້ກໍບໍ່ເປັນຫຍັງ ໄປເບິ່ງອັນນ້ຳຖ້ວມອີກບັດນີ້ ໄປເບິ່ງຂົວຂາດ. ຍິນສຽງເຂົາຕັດ ຕັດຖິ້ມເລີຍລະບັດນີ້ ບໍ່ເຫັນຊ້ຳຄົນຕັດ ວ່າຊິຂອບໃຈ. ເຂົາເຈົ້າເອົາລົດໄຖຂ້າມໄປບ້ານພຸ້ນ ຕັດລຽບຮ້ອຍແລ້ວ. ເປີດນ້ຳ ຫາເຫັດກໍຢ້ານລົດເສຍແດ່ພີ່ນ້ອງເອີຍ ຈະປະຢູ່ພີ້ນະ ແຕ່ວ່າເຫັດກໍບໍ່ເຫັນມື້ນີ້ ຝົນ ໜ້າຊິແມ່ນຝົນເຊົາຕົກສອງສາມມື້ພຸ້ນ ເຫັດຈຶ່ງຊິຂຶ້ນ ເຫັດຈຶ່ງອອກ. ໂອ້ ເສົາໄຟລົ້ມກາງສວນນ້ອງດາເລີຍ ກາງສວນອ້ອຍ ເບິດແລ້ວອ້ອຍດານີ້ບັດນີ້ ເຂົາມາແປງເສົາໄຟ. ໃຫ້ອັນນະ ເສົາໄຟລົ້ມປາງງາງເລີຍ. ອັນນີ້ກໍເສົາທີໜຶ່ງລົ້ມນະ ຕັ້ງແຕ່ນີ້ພຸ້ນ ຈົນຮອດສວນບໍ່ຮຽງເລີຍ ລົ້ມມາເລີຍນະ ແຖວນີ້ນະ ບໍ່ເຫັນເລີຍເສົາໄຟນີ້ ໜ້າຈະປະມານ ເຈັດແປດເສົາພຸ້ນບໍ່ຈັກ ລົມນີ້ນະ ຕອນນີ້ບໍ່ເຫັນເລີຍ ບໍ່ເຫັນຈັກເສົາແລ້ວນະແຖວນີ້ນີ້ ເບິດເລີຍ. ສວນມັນບໍ່ຮຽງນີ້ບໍ່ໄດ້ກົ່ນຂາຍ ສວນທາງໜ້າພຸ້ນກໍບໍ່ໄດ້ກົ່ນຂາຍ ແລ້ວກໍສວນຢູ່ພຸ້ນອີກກໍບໍ່ໄດ້ກົ່ນຂາຍ. ແຖວນີ້ບໍ່ເຫັນເລີຍເສົາໄຟນີ້. ນີ້ລົມເສົາໜຶ່ງ ຢ້ານຢູ່ເດີ ຢ້ານເຂົາປ່ອຍກະແສໄຟ. ພີ້ ມາຮອດພີ້ ແຕ່ວ່າແຖວນີ້ສາຍໄຟຂາດ. ປາດ ເສຍຫາຍໜັກອີ່ຫຼີເດ້ ເສົາໄຟນີ້ປະມານເຈັດແປດເສົາ ລົ້ມນະ ລຽນຕິດເລີຍ ແລ້ວກະສາຍໄຟແຖວນີ້ກະຂາດ. ຕົວນີ້ບໍ່ລົ້ມ ແຕ່ວ່າສາຍໄຟຂາດ. ອັນນີ້ສວນບໍ່ຮຽງ ບໍ່ໄດ້ແວ່ເບິ່ງ ບໍ່ໄດ້ຈອບເບິ່ງ. ແມ່ວິກປູກຖີ່ໂພດ ຕົວນີ້ ພີ້ຂາດແຕ່ພີ້ສາຍໄຟ. ບໍ່ແມ່ນນະ ຜູ້ທາງໜ້າອີກ. ແຕ່ພີ້ຂາດ ນີ້ກໍສວນມັນນີ້ ບໍ່ໄດ້ກົ່ນຂາຍຄືກັນ. ມື້ນີ້ຫາເຫັດບໍ່ໄດ້ ບໍ່ໝານ ກະຊິຫາຖ່າຍອັບເດດຂ່າວໆ ພາຍຸເຂົ້າວ່າຜົນກະທົບຜົນເສຍຫາຍມີຫຍັງແດ່ ແລ້ວກະໄປເບິ່ງຂົວຂາດ. ຫຼັກໆ ຕອນນີ້ກໍຄືຂົວຂາດ ແລ້ວກະນ້ຳຖ້ວມ ຄົນໃນບໍ່ໃຫ້ອອກ ອອກບໍ່ໄດ້ ຄົນນອກເຂົ້າບໍ່ໄດ້ ແບບຊີ້ ພີ່ນ້ອງເອີຍ. ມາເບິ່ງນ້ຳສີສະມູນ ຄືຂົວຂ້າມລະຫວ່າງບ້ານປາຈະຕຽນຫາເມືອງ ຫາທາງເຂົ້າເມືອງນອງ. ປາດ ພີ່ນ້ອງເອີຍ ລົດເຮືອກໍຍັງບໍ່ກ້າຂ້າມເລີຍຕອນນີ້ ເບິດເລີຍແຫຼະຂົວນະ. ຫຼາຍກວ່າມື້ວານເນາະ. ແມ່ນ ເບິດເລີຍນະ ຕາມເຊເກົ່າ. ເຂົາຂາຍມື້ກ່ອນນະ ຍັງມັນຢູ່ເນາະ. ລູກດຽວໜຶ່ງ. ເບິດເລີຍແຫຼະ. ຜູ້ເຂົາເຈົ້າຕຶກແຮ່ໄດ້ປາຢູ່ເດ້ນະ. ບໍ່ໄດ້ຈັບແຮ່ມາຢູ່ນີ້ ແຮ່ມາກໍໄດ້ກັນຕຶກເທົ່ານີ້. ຜູ້ເຂົາເຈົ້າສອນປາພ້ອມ. ເບິດເລີຍ ໄດ້ຊິເມືອໄດ້ບັດນີ້. ໂພດອີ່ຫຼີ ເບິດເລີຍ. ຜູ້ຊັ້ນພາກັນສອນປາ ສອນກໍສອນຍາກເລີຍ ນ້ຳມັນແຮງ. ຂົວນະກໍຖ້ວມຈົນລົ້ນ ຄັ້ງນີ້ກໍຈົນເບິດຕາມເຊເກົ່າຄືເກົ່າແລ້ວນີ້. ເພິ່ນກໍຈະໄດ້ປາກ່ອນ ຜູ້ຈະຊື້ເອົາປານຳຕຶກແຮ່ ເບິ່ງລົງຈາກນີ້. ໂອ້ ໄດ້ຫຼາຍເລີຍ. ໂອ້ ຈັບນຳຕຶກແຮ່. ສະບາຍດີ ລະກວຍກຶ ນີ້ກໍເຈົ້າຕຶກແຮ່ນະ ມັນແຕກພີ່ນ້ອງ ມັນແຕກນະ ແຕກແລ້ວກໍຫຼຸດອອກເລີຍ. ມື້ວານມື້ຊືນນີ້ຍັງຕຶກແຮ່ຢູ່ກັບພາງຕົວນີ້ນະ ມາວັນນີ້ລະເບິດເລີຍ. ເບິດເລີຍນະ. ປານ ຈະຍາກຢູ່ນຳນີ້ ເອົາປາຈົນບໍ່ທັນເລີຍ ນ້ຳມັນຂຶ້ນແບບກະທັນຫັນ. ສະນັ້ນເຂົາເຈົ້າກໍຕຶກຄືກັນ ຕຶກແຮ່ນຳ ສອນປານຳ. ຈົ້າພາກັນຕຶກແຫນີ້ໄດ້ປາຫຼາຍໆອີ່ຫຼີ ແຕ່ລະບ້ານ. ໜຶ່ງ ສອງ ສາມ ຮຽບຮ້ອຍ. ໂດຍ. ຖືກແລ້ວ ຖືກແລ້ວ ປາໃຫຍ່ແລ້ວ. ບາດໜຶ່ງບັກຫຼາຍໆໂຕ. ອໍ ປາກົດ ປາຂາວ. ການນີ້ມັນເປັນສອງ ກັນຫຼັງນະ ອັນນັ້ນກັນຫຼັງ ຮະ ກັນຫຼັງອະ. ເນາະ ມາຕຳບົງຕົວປະເຕະເຕະກຳແກ ຮະ ປະເຕະເຕະ ເອຕົວລະ ເປັນບົງຕິເນາະ ກຽມລັນໄປ ໄດ້ບົງ ເພື່ອນບົງກຳກິນໄດ້. ເບິ່ງ ບໍ່ຮຽງກະຊິໂທຫາບໍ່ພາງໃຫ້ເອົາແຫມາກ່ອນ ຕຶກປາຄືກັນ. ນີ້ແຫຼະຂົວຂາດພີ່ນ້ອງເອີຍ ປາດ ຂາດໂພດໂພນີ້ ເບິດເລີຍນີ້. ຂົວຕົວເທິງນີ້ມັນເປັນຂົວເກົ່າກ່ອນນັ້ນ ນ້ຳມັນລົ້ນ ແລ້ວຂົວຕົວນີ້ກໍເບິດເລີຍ ທໍ່ຈັກໄປທາງໃດເບິດ. ຄິດຢູ່ແລ້ວນະວ່າມັນຈະໄດ້ກໍບໍ່ຢູ່ດອກແບບນີ້ນະ. ຖ້າແຫບໍ່ພາງມາກ່ອນ ໂທຫາລາວບໍ່ໄດ້ ໂທລະສັບບໍ່ໄດ້ໃຊ້ຊິມ. ສະບາຍດີ ຈອນນີຂີ້ໄຮ່. ສະບາຍດີ ສະບາຍດີ ສະບາຍດີສາວມອນນຳ. ສະບາຍດີ ສະບາຍດີ ສະບາຍດີ. ຈອນນີ ຈອນນີ ແນມກ້ອງ. ສະບາຍດີ ສະບາຍດີ. ຫຼໍ່ ຫຼໍ່ ຫຼໍ່. ສະບາຍດີ. ຖ້າບໍ່ພາງມາ ຫາຕຶກເທົ່ານີ້ແຫຼະ. ປາມັນກຳລັງຂຶ້ນຢູ່ນີ້. ປາດ ມີແຕ່ປາສ້ອຍເດ້ພີ່ນ້ອງເອີຍ. ໂອ້ ຕົວໃຫຍ່ເລີຍ ປາສ້ອຍປານີ້. ໂອ້ ຍັງດິນແດວໆຢູ່. ຕາຍຢູ່. ໂຟກັສມາຕອນນີ້ເລີຍ ພໍດີບໍ່ໄດ້ຖ່າຍຕອນເອົາປານະ ຍາກຕຶກແດ່ ບໍ່ມີຕາກ້ອງ. ເບິ່ງຜົນງານເຮົາ ເບິດຕົວນີ້ບໍ່? ນີ້ ຂາຍ ເຕັມກະຕ່າແລ້ວນີ້ ເຕັມກະຕ່າຄັກແນ່ ເຕັມຄັກເຕັມແນ່ເລີຍນີ້. ຂາຍ 50 ພັນເນາະ ສາມໂຕ ໂຕໃຫຍ່ນະ 50 ພັນ. ອັນນີ້ແມ່ນເອົາໄວ້ກິນເອງ ຄັນຊື້ນີ້ກໍເປັນແສນພຸ້ນແຫຼະນີ້ນະ ຢ້ານກວ່າພຸ້ນ ປະມານ ໄດ້ມື້ນີ້ປະມານ 5 ໂລນີ້ແຫຼະ. ປາກໍພໍດີປີ້ງພີ່ນ້ອງເອີຍນີ້ ສົດໆຮ້ອນໆ ຍັງດິນຢູ່. ໄດ້ປາປາກ ຂາຍໂຕໜຶ່ງ ໂຕໃຫຍ່ນະ ໃຫຍ່ລຸດນີ້. ບ່ອນຊິໃສ່ກໍບໍ່ມີ ບໍ່ເດືອນກໍມາສົ່ງແຕ່ແຫ່ ມາສົ່ງມົງໃສ່ປານະ. ຕາຍແລ້ວບັດນີ້ ຖົງຢາງຫຍັງກໍບໍ່ມີບັດນີ້ ມັນຊິບໍ່ຫາເກັບແຕ່ປາແລ້ວ ຕອນນີ້ຮອດເຮືອນນີ້ ຮອດເຮືອນຍັງບໍ່ທັນຕາຍຢູ່. ໂຕນີ້ໜ້າຈະປະມານໂລປາຍ ອັນນີ້ກໍບໍ່ທັນຕາຍ ປາປາກນີ້ພີ່ນ້ອງນີ້. ຂາຍສາມໂຕ 50 ພັນ ຍັງບັກຫຼາຍໆ. ຕຶກແຮ່ແບບຕຶກງ່າຍເລີຍ ປາຂຶ້ນຕະຫຼອດ. ຜູ້ເຂົາເຈົ້າຕຶກປະຈຳຢູ່ຫັ້ນເລີຍ ໄດ້ມື້ 3-4 ແສນ 5 ແສນນີ້. ມາຮອດບ້ານແລ້ວກໍພາກັນຄົວປາ ແລ່ປາ ຊອຍປາ. ໄປເອົາໝູ່ຂ້ອຍຫັ້ນແດ່ ຢູ່ເຮືອນພະພິມນະ. ເຮັດໃດກິນນີ້ ຊອຍຈ້ຳຫຼືແນວໃດ? ຊອຍຈ້ຳ ຈ້ຳເອົາ. ສຸດຍອດເລີຍ ຊ່າງເພິ່ນເລີຍເຮັດເຮືອນຄົວນີ້. ພີ່ນ້ອງຍັງຈື່ຢູ່ບໍ່? ຄົນໜ້າດຳໆແຫຼ້ໆນີ້. ແຕ່ວ່າເມຍງາມເດ້. ເອົາເມຍຝຣັ່ງເສດບໍ່? ຄົນພັດຂີ້ລ້າຍຂີ້ແຫຼ້ ພັດເມຍພັດງາມ ບັດນີ້ຍອມເພິ່ນ. ຈົນວ່າຊິເຫັນດອກໜ້າເມຍເພິ່ນ ລູກເພິ່ນຢູ່ນັ້ນ. ມາເຮັດເຮືອນ ໂອ້ຍ ມາເຮັດເຮືອນດຽວນີ້ນັ້ນ ລອຍຄືເກົ່າບໍ່ໄດ້ແລ້ວ ມີແມ່ຄົວມານຳ. ແຕ່ກ່ອນນີ້ເພິ່ນລອຍນະ ເຮັດເຮືອນເລີຍນານແລ້ວ. ດຽວນີ້ຢ້ານແລ້ວ. ດຽວນີ້ ໂອ້ ມີແມ່ຄົວມານຳ ໄປທາງໃດບໍ່ໄດ້. ຊ່າງກັບຜູ້ແຫຼະ ມາຈາກຫ້ວຍຫ້ອຍ ເມືອງພີນ. ໃຜຢາກເຮັດເຮືອນຊານນີ້ ຕິດຕໍ່ຫາອ້າຍຂ້ອຍໄດ້ ເປັນລູກຂອງປ້າ ພີ່ນ້ອງແມ່. ມາເດີ ມາເດີ ກິນຊອຍຈຸນີ້ເດີ ນີ້ເດີ. ເບິ່ງຊິປາສົດໆນີ້ ປາ ເພິ່ນເຮັດເຮືອນຄົວ ເຮັດຫ້ອງນ້ຳ ເຮັດເຮືອນໃຫຍ່ ເຮັດເບິດທຸກຢ່າງນະ ຮັບເບິດທຸກຢ່າງ. ນີ້ປາກໍບໍ່ໄດ້ໃຫຍ່ ປະມານວ່າ ໃຜໄດ້ປານີ້ ໃຜໄດ້ປານີ້? ບ່າວຮຽງ. ຄິດວ່າເຈົ້າໄດ້ ບໍ່ຄືແລ້ວ. ສະບາຍດີບ່າວສີໄລ. ສະບາຍດີ. ໂອ້ ບໍ່ໄດ້ເຫັນໜ້າຕາດົນແລ້ວເນາະ ຕັ້ງແຕ່ພານ້າບ່າວມາເມືອງພີນຕອນນັ້ນ. ເປັນໃດນ້າບ່າວ ດີຂຶ້ນແລ້ວ? ກະດຽວນີ້ກະຄືວ່າດີຂຶ້ນແລ້ວ. ໄຄກວ່າແຕ່ກ່ອນເນາະ. ແມ່ນ. ແຕ່ກ່ອນນີ້ເພິ່ນວ່າຈະພາຂີ່ລົດຈັກເມືອ ທາງພັດຍາກ ບັດນີ້ເພິ່ນພັດຍັງເມົາຢານີ້ເນາະ. ແມ່ນ ລອຍເລີຍ. ຢ້ານແຕ່ບໍ່ລອດເຮົານະ ເລີຍອາສາໄປສົ່ງຮອດເມືອງພີນ. ເສັ້ນທາງກໍຍາກ. ເປັນຈັ່ງໃດລະບ່າວ ມັກບໍ່ ຊອຍຈຸນີ້ບໍ່? ມີໜ້າບູດໜ້າ. ສະບາຍດີອ້າຍກັນຍາ. ສະບາຍດີ. ສະບາຍດີ. ໂອ້ຍ ອັນນີ້ກໍຈະເປັນນ້ອງຈັບມືໄວ້. ສະບາຍດີຄິມมี่. ເຊົາໄຂ້ແລ້ວບໍ່ແຕ່ລະຄົນນີ້? ຫາກໍເປັນໄຂ້ຫຼາຍມື້. ອັນນີ້ກໍໄປເອົາປານຳກັນມື້ນີ້ເນາະ. ໃສລະເງິນນະ? ໄປຫາປານຳກັນກັບລຸງກັບປ້າ. ສະບາຍດີ. ເອີ ສະບາຍດີອີກທີສອງແຫຼະ ເທື່ອທີສອງແຫຼະ. ໃສລະເງິນເຈົ້າ ເລີຍປະໄມ? ທຸກຄົນ. ໂອ້ ເພິ່ນໄດ້ເງິນ ໄດ້ຂາຍປາ ໄດ້ 50 ພັນ. ປ່ຽນລະ ໄວ້ໃນກະເປົາເພິ່ນ. ປ່ຽນລະ. ປ່ຽນໃຫ້ອ້າຍແດ່ເດີ ໃຫ້ອ້າຍຈົນ ອ້າຍຄິມมี่ແດ່ ໃຫ້ອ້າຍກັນຍາແດ່ເດີ. ປ່ຽນໄປອ້າຍເຮົາ. ມາແຕ່ມື້ນີ້ແລ້ວກໍ ເຊົ້ານີ້ປ່ຽນ. ສະບາຍດີຈັນມາ. ເຮັດຫຍັງດຽວນີ້? ເຝົ້າຮ້ານບໍ່? ໃຜຢູ່ຮ້ານນັ້ນ? ເອື້ອຍບໍ່? ເອື້ອຍຫຼືອ້າຍ? ເອີ ພໍ່ຢູ່ຮ້ານ. ຝົນຍັງບໍ່ເຊົາຕົກຢູ່ພີ່ນ້ອງເອີຍ ໄປທາງໃດບໍ່ໄດ້ນີ້. ຢາກໃຫ້ຈັນມາພາອາເພິ່ນໄປຫາເຫັດກໍບໍ່ໄດ້ ມືດຄຶ້ມຢູ່. ໂອ້ຍ ລະວັງຕົກຕຽງຕົກຕັ່ງເດ້ນະ. ບໍ່ລະຊິຕັງ. ດື້ ດື້ ມີແຕ່ສຽງ ຕະບູນໄປກໍໂດນ. ພາເຂົ້າສາມັກຄີຮຽບຮ້ອຍແລ້ວບັດນີ້. ຊອຍປາ ແກງປາ ສອງເຊຟອັນນີ້ ເຊຟຜູ້ຍິງກັບເຊຟຜູ້ຊາຍ. ອັນນີ້ກໍເຊຟດິບອັນນີ້ນະ. ອັນນີ້ເພິ່ນແກງປາແຊລມອນ ຄົບເບິດທຸກຢ່າງເລີຍນີ້ນະ. ມື້ນີ້ມີນ້າບ່າວມາແຕ່ເມືອງພີນພຸ້ນ ເດີນທາງມາແຕ່ພຸ້ນສາມຄົນ ແລ້ວກະສີ່ກັບຫຼານ ຫຼານນ້າບ່າວກໍຄືເປັນນ້ອງຂອງບ່າວຮຽງນີ້ແຫຼະ ເປັນລູກຂອງນ້າບ່າວ. ປາຢູ່ເຊລະນອງ. ອັນນີ້ຈັກແຂກມາແຕ່ໃສນີ້ ເຂົາເຈົ້າເກັບເອົາແຖວນີ້ເດ້ອັນນີ້. ລອງເບິ່ງປາເຊລະນອງກັບປາເຊບັງຮຽງນີ້ ປາທາງໃດແຊບກວ່າ? ທັງເບິດນີ້ມາແຕ່ເມືອງພີນ. ບໍ່ໃຊ່ປາເຊ ມາແຕ່ເມືອງພີນ ຫ້າຄົນ ແລ້ວກໍມາແຕ່ ແຕ່ຄົນງາມບໍ່ ແຕ່ເມືອງເຊໂປນຄົນໜຶ່ງ. ສາມເມືອງໄດ້ນີ້ນະ ເຊໂປນຄົນໜຶ່ງ ເມືອງພີນຫ້າຄົນ ແລ້ວກໍເມືອງນອງສອງຄົນ. ມາ ມາ ມາກິນນຳກັນພີ່ນ້ອງ. ໂອ້ ຕອນບັກໃຫຍ່ຄັກເລີຍເນາະ. ດຽວນີ້ເດີ. ເອົ້າ ຜູ້ໃດບໍ່ໄດ້ລອງກໍບໍ່ໄດ້ ບໍ່ຮູ້ຈັກວ່າແຊບເດີ. ແມ່ນແຊບສຳລັບເຈົ້າເດ້ເນາະ. ຄົນອື່ນຈະແຊບບໍ່? ໂອ້ ສ່ຳເບົາຕຽງທອງ. ໂອ້ ກິນເຂົ້າທ່ຽງ. ໄປເທົ່າໃດກະໄປເອົາໄປມັນຈະມອມ ກາງກາງລົດ ດຽວໄອ້ເປາະຈະບໍ່ກ້ອຍ. ມື້ນີ້ໄປຫາເຫັດກໍບໍ່ໄດ້ ໃຄແຕ່ວ່າໄປຫາຕຶກແຮ່ໄດ້. ແທ້ຈິງກໍບໍ່ໄດ້ຕັ້ງໃຈຢາກຕຶກແຮ່ໃດ ພໍດີອັນເຫັນຝົນເຊົາຕົກໜ້ອຍໜຶ່ງ ກໍພາກັນໄປບິນໂດຣນ ໄປເກັບພາບ ໄປອັບເດດວ່າຂົວຂາດນະ ມັນຂາດແບບໃດນະ ມາຖ່າຍໃຫ້ FC ເບິ່ງ. ບ່າວຮຽງກໍຢາກເຫັນເອງ ແຕ່ພໍດີເຫັນຊາວບ້ານເຂົາເຈົ້າພາກັນຕຶກປາຢູ່ ພາກັນໄດ້ ກໍເລີຍໃຫ້ບ່າວພາງເອົາແຮ່ໄປສົ່ງ ແຕ່ວ່າພໍດີບ່າວເດືອນໄປພຸ້ນ ເພິ່ນກໍໄປສົ່ງ ໄປສົ່ງແຕ່ແຮ່ ບໍ່ໄດ້ມີແຍງ ແຕ່ພໍໄດ້. ແລະມື້ນີ້ກໍເປັນໂອກາດດີທີ່ວ່າໃຫ້ສາວມອນເພິ່ນໄດ້ມາຮູ້ຈັກກັບນ້າບ່າວ ບ່າວຮຽງທັງສາມຄົນ ແລະກະນ້ອງເປັນລູກຊາຍຂອງນ້າບ່າວ ແລະກະເປັນລູກຂອງປ້າ ມາແຕ່ເມືອງພີນພຸ້ນຫ້າຄົນ ເພິ່ນກໍໄດ້ຮູ້ຈັກກັນແລ້ວນະ. ກະຟັງເບິ່ງມື້ອື່ນພຸ້ນແຫຼະ ຈັ່ງຊິໄດ້ມາສົ່ງເພິ່ນ ເພາະວ່າຕັ້ງໃຈມາກໍຄືຊິມາຂຸດປູກໄມ້ວິກ ແຕ່ພໍດີຝົນຕົກລິນຕະຫຼອດ ຕົກແຮງຈົນນ້ຳຖ້ວມຂົວຂາດ ສາລະພັດຫຼາຍຢ່າງນະ ຕົກແບບໜັກແຮງອີ່ຫຼີພີ່ນ້ອງເອີຍ ຈົນແບບບໍ່ຮູ້ຊິວ່າຈັ່ງໃດ ນ້ຳຖ້ວມຫຼາຍບ່ອນຫຼາຍຊ່ອງ ເຮັດໃຫ້ຜົນເສຍຫາຍນະ ຄືເສັ້ນທາງເປ່ເພຫຼາຍບ່ອນ. ເອົ້າ ກໍຊິບໍ່ເວົ້າຫຼາຍຢ່າງພີ່ນ້ອງເອີຍ ກໍຄືຮູ້ກັນແຫຼະ ມື້ນີ້ກໍໄດ້ປາຫຼາຍຢ່າງຢູ່. ສຳລັບ EP ນີ້ ບ່າວຮຽງກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ ສຳລັບ EP ນີ້ໄປກ່ອນເດີພີ່ນ້ອງເດີ ໃຈ ບາຍ.